ກ່າວສະບາຍດີພວກນ້ອງນັກຮຽນໝົດທຸກຄົນ. ມື້ນີ້ເຮົາຈະມາສືບຕໍ່ແກ້ບົດເລກສຳລັບນັກຮຽນເກັ່ງ, ຊຶ່ງນີ້ຈະເປັນວິດີໂອທີຫ້າທີ່ອາຈານເຮັດກ່ຽວກັບບົດເລກສຳລັບນັກຮຽນເກັ່ງ, ຜູ້ທີ່ກຽມນັກຮຽນເກັ່ງລະດັບເມືອງ, ລະດັບແຂວງ ແລະ ກໍລະດັບຊາດ ສຳລັບຊັ້ນ ມ.7 ເດີເນາະ. ສະນັ້ນ ຄືປັດຈຸບັນອາຈານຮູ້ແລ້ວວ່າມີບາງແຂວງກໍຈະກະກຽມ ຫຼືວ່າຈະໄດ້ຕຶ ມີບາງແຂວງນະ ອາດຈະໄດ້ເສັງແລ້ວ ເສັງຄັດເລືອກເອົານັກຮຽນເກັ່ງຕົວແທນລະດັບແຂວງເພື່ອໄປເສັງລະດັບຊາດແລ້ວນະ, ແຕ່ມີບາງແຂວງອາດຈະກຳລັງຫ້າງຫາກະກຽມເພື່ອຄັດເລືອກເອົາຕົວແທນຂອງນັກຮຽນເກັ່ງໄປເສັງລະດັບຊາດເນາະ. ຊຶ່ງໄດ້ຍິນຂ່າວໆວ່າລະດັບຊາດຈະໄດ້ເສັງອອນລາຍນະ, ອາດຈະໄດ້ເສັງອອນລາຍແບບ ເສັງອອນລາຍແບບມີຄົນເຝົ້າເນາະ, ແບບມີຄົນເຝົ້າເບິ່ງ. ສະນັ້ນ ພວກນ້ອງອາດຈະໄດ້ເສັງແບບ ອາດຈະຂຶ້ນໄປເສັງຢູ່ຫ້ອງການຂອງພະແນກສຶກສາແຂວງ, ອາດຈະບໍ່ໄດ້ໄປນະຄອນຫຼວງໄປເສັງແບບຊຶ່ງໜ້າເນາະ ໃນລະດັບຊາດ, ແຕ່ວ່າພວກນ້ອງອາດຈະໄດ້ເສັງລະດັບຊາດແບບເສັງຢູ່ໃນແຂວງຂອງຕົວເອງ. ຄັນຊັ້ນ ມື້ນີ້ເຮົາຈະມາສືບຕໍ່ເບິ່ງບັນດາບົດເລກທີ່ເວົ້າກ່ຽວກັບບົດເລກສຳລັບນັກຮຽນເກັ່ງນະ, ບົດເລກສຳລັບນັກຮຽນເກັ່ງ. ຊຶ່ງໃນນີ້ວິດີໂອກ່ອນເຮົາໄດ້ແກ້ຮອດບົດທີ 19 ແລ້ວນະ. ສະນັ້ນ ໃນວິດີໂອນີ້ເຮົາຈະມາສືບຕໍ່ເປັນຂໍ້ທີ 20. ວິດີໂອກ່ອນເຮົາແກ້ຂໍ້ທີ 19 ເນາະ. ສະນັ້ນ ໃນວິດີໂອນີ້ເຮົາຈະມາແກ້ຕໍ່ເປັນຂໍ້ທີ 20. ເພື່ອຈະບໍ່ເສຍເວລາ ຄືອາຈານໄດ້ບອກພວກນ້ອງແລ້ວວ່າ ອາຈານມີປຶ້ມສຳລັບກຽມນັກຮຽນເກັ່ງຂາຍນະ, ຂາຍເປັນໄຟລ໌ເດີ ເປັນໄຟລ໌ PDF. ຖ້າວ່ານ້ອງໃດສົນໃຈກໍຕິດຕໍ່ຫາອາຈານໄດ້ທາງເຟສບຸກນະ, ເຟສບຸກອາຈານໄດ້ປະຢູ່ລຸ່ມນະ, ຢູ່ລຸ່ມໃຕ້ຄອມເມັນ. ພວກນ້ອງມີຫຍັງກໍຕິດຕໍ່ ສົ່ງແອັດເພື່ອນມາ ແລ້ວກໍຕິດຕໍ່ຫາອາຈານນະ. ບັດນີ້ເຮົາມາເບິ່ງຂໍ້ທີ 20. ຂໍ້ທີ 20 ເວົ້າວ່າ ຈົ່ງຄິດໄລ່ຜົນບວກ S ເທົ່າກັບໂກຕ່າງກຳລັງລົບໜຶ່ງຂອງໜຶ່ງບວກໃຫ້ໜຶ່ງກຳລັງສອງບວກໃຫ້ສາມສ່ວນສີ່ ບວກໂກຕ່າງກຳລັງລົບໜຶ່ງຂອງສອງກຳລັງສອງບວກສາມສ່ວນສີ່ ແລ້ວກໍບວກຕໍ່ໆໄປນະ, ຕໍ່ໆໄປ ເປັນອັນນີ້ ບວກໂກຕ່າງກຳລັງລົບໜຶ່ງຂອງສາມກຳລັງສອງບວກສາມສ່ວນສີ່ ແລ້ວກໍບວກຈ້ຳໆໄປນະ. ເພິ່ນວ່າຄິດໄລ່ຜົນບວກຂອງຕົວນີ້. ສະນັ້ນ ເຮົາມາເບິ່ງວ່າບົດເລກແບບນີ້ເຮົາຈະແກ້ແນວໃດ. ທຳອິດເຮົາຈະສັງເກດເຫັນວ່າມັນເປັນຜົນບວກບໍ່ສິ້ນສຸດ ແມ່ນບໍ່? ມັນເປັນຜົນບວກບໍ່ສິ້ນສຸດ. ສະນັ້ນ ວິທີການແກ້ ຫຼືວ່າວິທີການຄິດໄລ່ຜົນບວກບໍ່ສິ້ນສຸດ ເຮົາເຮັດແນວໃດ? ຢູ່ໃນຊັ້ນ ມ.7 ເຮົາໄດ້ຮຽນແລ້ວວ່າ ເຮົາຕ້ອງຄິດໄລ່ຜົນບວກຂອງ n ພົດທຳອິດກ່ອນ. ຫຼັງຈາກນັ້ນ ເຮົາຈະຄິດໄລ່ຂອບເຂດຂອງຜົນບວກ n ພົດທຳອິດ ເມື່ອ n ກ້າວເຂົ້າຫາສົງໄຂນະ. ອາຈານຢາກໃຫ້ເຂົ້າໃຈແບບນີ້. ສົມມຸດວ່າມັນມີພົດທີໜຶ່ງ a1 ບວກ a2 ບວກຮອດ an ອັນນີ້ແມ່ນ n ພົດທຳອິດຂອງອັນດັບ n ພົດທຳອິດ. ບາດນີ້ ຖ້າວ່າ n ກ້າວເຂົ້າຫາສົງໄຂ ໝາຍຄວາມວ່າມັນຈະເປັນບວກໃຫ້ n ລົບ n ບວກໜຶ່ງເນາະ ບວກຈ້ຳໆໄປຮອດບວກ n ອະສົງໄຂ a ຂອງອະສົງໄຂ. ໝາຍຄວາມວ່າຖ້າເຮົາໃຫ້ n ນີ້ ກ້າວເຂົ້າຫາອາສົງໄຂ ເຮົາຈະໄດ້ຜົນບວກທັງໝົດເລີຍນະ, ຜົນບວກທັງໝົດ. ແຕ່ເຮົາຈະໃຫ້ n ນ້ອຍກ້າວເຂົ້າຫາອາສົງໄຂໂດຍນຳໃຊ້ຂອບເຂດ. ດັ່ງນັ້ນ ການຄິດໄລ່ຜົນບວກບໍ່ສິ້ນສຸດ ຢູ່ໃນຊັ້ນ ມ.7 ເຮົາໄດ້ຮຽນແລ້ວວ່າ ເຮົາຈະຄິດໄລ່ຜົນບວກຂອງ n ພົດທຳອິດ, ຫຼັງຈາກນັ້ນຈຶ່ງນຳໃຊ້ຂອບເຂດເພື່ອຊອກຫາ. ສະນັ້ນຂໍ້ນີ້ເຮົາຈະແກ້ແນວໃດນະ? ທຳອິດເຮົາມາພິຈາລະນາແກ້. ທຳອິດເຮົາພິຈາລະນາຕົວນີ້, ພິຈາລະນາ an ນະ, an ມັນຈະເທົ່າກັບ ພວກນ້ອງເບິ່ງ an a1 ນະ ມັນຈະເທົ່າກັບ 1 ກຳລັງ 2 ໝາຍຄວາມວ່າ an ມັນຈະເທົ່າກັບໂກຕັ້ງກຳລັງລົບ 1 ຂອງ 1 ກຳລັງ ຂອງ n ນະ ກຳລັງ 2 ບວກ 3 ສ່ວນ 4. ຊຶ່ງຕົວນີ້ມັນຈະເທົ່າກັບຕັ້ງກຳລັງລົບ 1 ຂອງ ມັນຈະເທົ່າກັບຕັ້ງກຳລັງລົບ 1 ຂອງ 1 ສ່ວນໃຫ້ n ກຳລັງ 2 ບວກ 3 ສ່ວນ 4. n ກຳລັງ 2 ບວກ 3. ບັດນີ້ເຮົາຈະເຮັດແນວໃດ? ມັນເປັນອັນນີ້ ໃຫ້ເຮົາມາເບິ່ງ ຕົວຢູ່ໃນນີ້ນີ້ ມັນຈະເທົ່າກັບຕັ້ງກຳລັງລົບ 1 ຂອງ ຢູ່ລຸ່ມ 1 ບວກໃຫ້ n ຢູ່ລຸ່ມເຮົາຈະແຕກໄດ້ n ກຳລັງ 2 ນີ້ມັນຈະແຕກໄດ້ວ່າເທົ່າໃດນະ? ອາຈານຈະຂຽນຢູ່ນີ້ເລີຍ n ກຳລັງ 2 ບວກ 3 ສ່ວນ 4 ນີ້ ມັນຈະເທົ່າກັບ n ກຳລັງ 2 ລົບ 1 ສ່ວນ 4 ບວກ 4 ສ່ວນ 4 ຊຶ່ງຕົວນີ້ມັນຈະເທົ່າກັບ n ລົບ 1 n ລົບ 1 ສ່ວນ 2 ຄູນໃຫ້ n ບວກ 1 ສ່ວນ 2 ແລ້ວບວກໃຫ້ 1 ນະ. ດັ່ງນັ້ນ ເຮົາຈະຜັນປ່ຽນຕົວຢູ່ລຸ່ມນີ້ມັນເປັນໃນຮູບຮ່າງແບບນີ້ນະ. ໝາຍຄວາມວ່າມັນຈະເທົ່າກັບ ບວກ 1 ສ່ວນ 2 ຄູນໃຫ້ n ລົບ 1 ສ່ວນ 2 ນະ ຄູນໃຫ້ n ລົບ 1 ສ່ວນ 2. ອັນນີ້ເດ ຕົວນີ້ຈະເທົ່າ 1 ນະ 1. ບັດນີ້ເຮົາເຫັນວ່າ ເຮົາເຫັນວ່າຢູ່ລຸ່ມມີ 1 ບວກໃຫ້ n ບວກ 1 ສ່ວນ 2 ຄູນ n ລົບ 1 ສ່ວນ 2. ສະນັ້ນຕົວຢູ່ເທິງເຮົາສາມາດຜັນປ່ຽນໃຫ້ມັນເທົ່າກັບຕົວຢູ່ລຸ່ມໄດ້ບໍ່? ເພາະວ່າດຽວນີ້ເປົ້າໝາຍຂອງເຮົາ ເຮົາມີສູດເທົ່າໃດ? ເຮົາມີສູດທີ່ວ່າ ສົມມຸດກ່ອນອາຈານໄດ້ຂຽນແລ້ວວ່າ ເຮົາມີສູດແນວນີ້ ຕັ້ງກຳລັງລົບ 1 ຂອງ x ບວກຕັ້ງກຳລັງລົບ 1 ຂອງ y ມັນຈະເທົ່າກັບ ຕົວນີ້ເປັນລົບນະ ລົບ ລົບ ຕັ້ງກຳລັງ ມັນຈະເທົ່າຕັ້ງກຳລັງລົບ 1 ຂອງ x ລົບ y ສ່ວນໃຫ້ 1 ບວກ x ຄູນ y ແນວນີ້ນະ. ດັ່ງນັ້ນເຮົາຕ້ອງການຜັນປ່ຽນຕົວນີ້ໃຫ້ມັນເຂົ້າສູດຕົວນັ້ນເດ. ເຮົາຕ້ອງການຜັນປ່ຽນຕົວນີ້ໃຫ້ມັນເຂົ້າສູດຕົວນັ້ນ. ດັ່ງນັ້ນເຮົາຈະໄດ້ ຕົວນີ້ມັນຈະເທົ່າກັບເທົ່າໃດ? ມັນຈະເທົ່າກັບຕັ້ງກຳລັງລົບ 1 ຂອງ 1 ນີ້ໝາຍຄວາມວ່າເຮົາຈະໄດ້ເທົ່າໃດ? n n ບວກ 1 ສ່ວນ 2 ລົບໃຫ້ n ລົບ 1 ສ່ວນ 2 ແມ່ນບໍ່? ແລ້ວຈຶ່ງມາສ່ວນໃຫ້ 1 ບວກໃຫ້ n ບວກ 1 ສ່ວນ 2 ຄູນ n ລົບ 1 ສ່ວນ 2 ແນວນີ້. ເດ້ເນາະ ເຮົາຈະໄດ້ແບບນີ້. ບາດນີ້ມັນເຂົ້າກັບສູດທີ່ອາຈານຂຽນທາງເບື້ອງຂວາມືນີ້ແມ່ນບໍ່? ທາງເບື້ອງຊ້າຍມືນີ້ນະ. ສະນັ້ນມັນຈະເທົ່າກັບຕ່າງຂອງ ຕ່າງກຳລັງລົບໜຶ່ງຂອງເທົ່າໃດ? n ບວກໜຶ່ງສ່ວນສອງ ລົບໃຫ້ຕ່າງກຳລັງລົບໜຶ່ງຂອງ n ລົບໜຶ່ງສ່ວນສອງ. ໝາຍຄວາມວ່າເຮົາຈະໄດ້ an ເທົ່າກັບຕົວນີ້, ພົດທົ່ວໄປຂອງມັນຈະເທົ່າກັບຕົວນີ້. ສະນັ້ນ ເຮົາຈະຊອກຜົນບວກ n ເໜືອພົດທຳອິດຂອງມັນ, ເຮົາຈະຊອກຜົນບວກ n ເໜືອພົດທຳອິດຂອງມັນ ໂດຍທີ່ເຮົາຈະຊອກໄດ້ ເຮົາໄດ້ Sn ຈະເທົ່າກັບ A1 ບວກ A2 ບວກ A3 ບວກຈ້ຳໆ ຮອດ An. ຕົວນີ້ຈະເທົ່າກັບເທົ່າໃດ? A1 ເທົ່າໜຶ່ງບວກໜຶ່ງກຳລັງສອງບວກໃຫ້ສາມສ່ວນສີ່ນະ. ບາດນີ້ມັນຈະເທົ່າກັບຕ່າງກຳລັງລົບໜຶ່ງຂອງໜຶ່ງບວກໜຶ່ງສ່ວນສອງ ລົບໃຫ້ຕ່າງກຳລັງລົບໜຶ່ງຂອງໜຶ່ງລົບໜຶ່ງສ່ວນສອງ ບວກຕໍ່ໄປຕ່າງກຳລັງລົບໜຶ່ງຂອງສອງບວກໜຶ່ງສ່ວນສອງ ລົບຕ່າງກຳລັງລົບໜຶ່ງຂອງສອງລົບໜຶ່ງສ່ວນສອງ ແລ້ວກໍບວກຈ້ຳໆໆ ໄປຮອດເທົ່າໃດ? ຕ່າງກຳລັງລົບໜຶ່ງຂອງ n ບວກໜຶ່ງສ່ວນສອງ ລົບຕ່າງກຳລັງລົບໜຶ່ງຂອງ n ລົບໜຶ່ງສ່ວນສອງ. ອັນນີ້ຈະເປັນຄ່າຂອງ n ເໜືອພົດທຳອິດເນາະ. ສະນັ້ນເຮົາຈະເຫັນວ່າ ເມື່ອຄິດໄລ່ອອກມານີ້ ຕົວນີ້ຈະເທົ່າກັບຕ່າງກຳລັງລົບໜຶ່ງຂອງເທົ່າໃດ? ສາມສ່ວນສອງ ລົບໃຫ້ຕ່າງກຳລັງລົບໜຶ່ງຂອງໜຶ່ງສ່ວນສອງ ບວກຕ່າງກຳລັງລົບໜຶ່ງຂອງຫ້າສ່ວນສອງ ລົບຕ່າງກຳລັງລົບໜຶ່ງຂອງສາມສ່ວນສອງ ແລ້ວກໍບວກຈ້ຳໆຕໍ່ໄປເນາະ ບວກໃຫ້ຕົວນີ້ຈະເປັນຕ່າງກຳລັງລົບໜຶ່ງຂອງສອງ n ບວກໜຶ່ງສ່ວນສອງ ລົບຕ່າງກຳລັງລົບໜຶ່ງຂອງສອງ n ລົບໜຶ່ງສ່ວນສອງ. ຄັນຊັ້ນເຮົາຈະເຫັນວ່າເມື່ອບວກເຂົ້າກັນ ຕົວນີ້ກັບຕົວນີ້ຈະໝົດໄປ ແລະ ມັນຈະມີໂຕທີ່ວ່າບວກຕໍ່ໆໄປຈົນໝົດເນາະ. ສະນັ້ນໂຕທີ່ເຫຼືອສຸດທ້າຍຄືມັນຈະເຫຼືອໂຕຕ່າງກຳລັງລົບໜຶ່ງຂອງສອງ n ບວກໜຶ່ງສ່ວນສອງ ລົບໃຫ້ ຕົວນີ້ຈະມີຕົວລົບມັນໄປ. ສະນັ້ນສຸດທ້າຍມັນຈະຍັງເຫຼືອແຕ່ຕ່າງກຳລັງລົບໜຶ່ງຂອງສອງ n ບວກໜຶ່ງສ່ວນສອງ ລົບໃຫ້ຕ່າງກຳລັງລົບໜຶ່ງຂອງໜຶ່ງສ່ວນສອງນະ ແລະ ຕົວນີ້ມັນຈະເທົ່າເທົ່າໃດລະ? ເຮົາຈະໄດ້ Sn ເທົ່າກັບຕົວນີ້ນະ ເຮົາຈະໄດ້ Sn ເທົ່າກັບຕົວນີ້. ດັ່ງນັ້ນ ເຮົາຕ້ອງການຊອກ ແມ່ນເຮົາຕ້ອງການຊອກ S ຂອງ S ບໍ່ສິ້ນສຸດ ແມ່ນບໍ່? S ບໍ່ສິ້ນສຸດ. ດັ່ງນັ້ນ ເຮົາຈະໄດ້ S ເທົ່າກັບ ດັ່ງນັ້ນໄດ້ ດັ່ງນັ້ນ ເຮົາຈະໄດ້ S ຈະເທົ່າກັບຂອບເຂດ ຄືອາຈານບອກແລ້ວວ່າຕ້ອງໃຫ້ຂອບເຂດຂອງ Sn ນະ ເມື່ອ n ນະ ກັບເຂົ້າຫາອະສົງໄຂ ຫຼືວ່າເທົ່າກັບຂອບເຂດຂອງ n ນະ ກັບເຂົ້າຫາອະສົງໄຂ ຂອງເທົ່າໃດ? SN ຈະເທົ່າກັບ ຕັ້ງກຳລັງລົບໜຶ່ງຂອງ 2n ບວກໜຶ່ງສ່ວນສອງ ລົບໃຫ້ຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສອງ ແນວນີ້ ແມ່ນບໍ່? ແລ້ວອັນນີ້ມັນຈະເທົ່າກັບເທົ່າໃດ? ອັນນີ້ມັນຈະເທົ່າກັບ ຕັ້ງກຳລັງລົບໜຶ່ງຂອງ ເມື່ອເອົາ n ກັບເຂົ້າຫາສອງໄຂ ເຮົາຈະໄດ້ຕັ້ງກຳລັງ ອັນນີ້ຈະເທົ່າຕັ້ງກຳລັງລົບໜຶ່ງຂອງເຂົ້າສອງໄຂ ແມ່ນບໍ່? ລົບໃຫ້ຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສອງ ຊຶ່ງເຮົາຮູ້ວ່າຕັ້ງກຳລັງລົບໜຶ່ງຂອງເຂົ້າສອງໄຂ ມັນຈະເທົ່າກັບປີສ່ວນສອງ ອັນນີ້ລົບໃຫ້ຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສອງເນາະ. ບາດນີ້ຕົວນີ້ຈະເທົ່າກັບເທົ່າໃດ? ເຮົາຮູ້ວ່າເຮົາຍັງມີສູດອັນນີ້ອີກ ເຮົາຍັງມີສູດທີ່ວ່າຕັ້ງກຳລັງລົບໜຶ່ງຂອງ x ບວກຕັ້ງກຳລັງລົບໜຶ່ງຂອງ ຕັ້ງກຳລັງລົບໜຶ່ງ ເຮົາມີສູດຕັ້ງກຳລັງລົບໜຶ່ງຂອງ x ບວກໃຫ້ໂກຕ້າງເນາະ ໂກຕ້າງກຳລັງລົບໜຶ່ງຂອງ x ອັນນີ້ຈະເທົ່າກັບປີສ່ວນສອງ. ດັ່ງນັ້ນເຮົາແທນໃສ່ ເຮົາຈະໄດ້ວ່າ ອັນນີ້ຈະເທົ່າກັບຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສອງ ບວກໂກຕ້າງກຳລັງລົບໜຶ່ງຂອງໜຶ່ງສ່ວນສອງ ລົບໃຫ້ຕັ້ງກຳລັງລົບໜຶ່ງຂອງໜຶ່ງສ່ວນສອງ ອັນນີ້ຈະເທົ່າກັບໂກຕ້າງກຳລັງລົບໜຶ່ງຂອງໜຶ່ງສ່ວນສອງ. ດັ່ງນັ້ນເຮົາຈະໄດ້ S ນະ ເຮົາຈະໄດ້ S ຈະເທົ່າກັບໂກຕ້າງກຳລັງລົບໜຶ່ງຂອງໜຶ່ງສ່ວນສອງ. ອັນນີ້ຄືຄຳຕອບນະ ອັນນີ້ຄືຄຳຕອບ. ເອົາ ອັນນີ້ຈະເປັນຂໍ້ທີ 20. ດັ່ງນັ້ນຂໍ້ທີ 20 ສະຫຼຸບແລ້ວ ການຊອກຫາຜົນບວກບໍ່ສິ້ນສຸດ ແມ່ນເຮົາຈະຕ້ອງຊອກຫາຜົນບວກຂອງ n ພົດທຳອິດກ່ອນ ຫຼັງຈາກນັ້ນເຮົາຈະໄດ້ນຳໃຊ້ຂອບເຂດນະ. ຊຶ່ງການຊອກຫາຜົນບວກ n ພົດທຳອິດນັ້ນ ເຮົາຕ້ອງຜັນປ່ຽນຈາກພົດທົ່ວໄປຂອງມັນນີ້ ເຮົາຕ້ອງຜັນປ່ຽນໃຫ້ມັນຢູ່ໃນຮູບຮ່າງທີ່ວ່າບວກລົບກັນໄດ້ນະ ບວກລົບກັນໄດ້. ເມື່ອມັນບວກລົບກັນໄດ້ ມັນຈະຊ່ວຍໃຫ້ເຮົາຫຼຸດໄດ້ນະ ແຕ່ລະໂຕ ແຕ່ລະພົດມັນຈະໝົດໄປ ມັນຈະຍັງເຫຼືອໜ້ອຍ. ສະນັ້ນເມື່ອເຮົາເອົາຂອບເຂດເຂົ້າ ມັນຈະຄິດໄລ່ງ່າຍ. ອັນນີ້ກໍເປັນວິທີໜຶ່ງເນາະ ທີ່ວ່ານິຍົມໃຊ້ໃນການບວກຫຼາຍໆພົດ ໃນການຄິດໄລ່ຫຼາຍໆພົດ. ບາດນີ້ເຮົາມາເບິ່ງເປັນຂໍ້ທີ 21. 21 ເວົ້າວ່າ ຄິດໄລ່ຜົນບວກ ຄິດໄລ່ຜົນບວກ S ເທົ່າກັບ S ເທົ່າກັບ ໂກຕັ້ງກຳລັງລົບໜຶ່ງຂອງສອງກຳລັງສອງ ບວກໜຶ່ງສ່ວນສອງ ບວກໃຫ້ໂກຕັ້ງກຳລັງລົບໜຶ່ງຂອງສອງກຳລັງສາມ ບວກໜຶ່ງສ່ວນສອງກຳລັງສອງ ບວກໃຫ້ໂກຕັ້ງກຳລັງລົບໜຶ່ງຂອງສອງກຳລັງສີ່ ບວກໃຫ້ໜຶ່ງສ່ວນສອງກຳລັງສາມ ແລ້ວກໍບວກ ຈ້ຳ ຈ້ຳ ຈ້ຳເນາະ. ອັນນີ້ກໍເປັນບົດເລກກ່ຽວກັບການຄິດໄລ່ຜົນບວກບໍ່ສິ້ນສຸດນະ, ການຄິດໄລ່ຜົນບວກບໍ່ສິ້ນສຸດ. ດັ່ງນັ້ນວິທີຄ້າຍຄືກັນກັບຂໍ້ທີ 20 ເລີຍ, ອາຈານຈະແກ້ໄວໆ. ດັ່ງນັ້ນຂໍ້ນີ້ມັນຈະຄ້າຍຄືກັນກັບຂໍ້ທີ 20 ເລີຍນະ, ອາຈານຈະແກ້ໄວໆເດີ. ເຮົາແກ້ ເຮົາຈະເຮັດແນວໃດ? ເອົາບິກສີເຫຼືອງເບິ່ງ. ອໍ ອັນນີ້ໃຊ້ການບໍ່ໄດ້. ເອົາບິກ ແລ້ວເອົາບິກສີດຳຄືເກົ່າ. ແກ້ຄ້າຍຄືກັນກັບຂໍ້ທີ 20 ນະ. ສະນັ້ນ ເຮົາຈະວ່າເຮົາມີພົດທົ່ວໄປແມ່ນ ພົດທົ່ວໄປໝາຍເຖິງພົດທີ່ n ເນາະ. an ນະ ຈະເທົ່າກັບເທົ່າໃດ? ພວກນ້ອງມາເບິ່ງ ພວກນ້ອງມາສັງເກດ ພົດທຳອິດມັນເປັນ 2 ກຳລັງ 2 ແລ້ວ ແຕ່ວ່າມັນມີ 1 ສ່ວນ 2 ກຳລັງ 1 ເນາະ. ດັ່ງນັ້ນ an ຈະເທົ່າກັບໂກຕັ້ງກຳລັງລົບ 1 ຂອງ 2 ກຳລັງ n ບວກ 1 ບວກໃຫ້ 1 ສ່ວນ 2 ກຳລັງ n ນະ, 2 ກຳລັງ n ບວກ 1 ບວກໃຫ້ 1 ສ່ວນ 2 ກຳລັງ n. ຊຶ່ງຕົວນີ້ມັນຈະເທົ່າເທົ່າໃດ? ເທົ່າກັບໂກຕັ້ງຂອງ ໂກຕັ້ງກຳລັງລົບ 1 ຂອງເທົ່າໃດ? 2 ກຳລັງ ເບິ່ງກ່ອນ 2 ກຳລັງ 2 2 ກຳລັງ 2 ກຳລັງ 2 n ບວກ 1 ບວກໃຫ້ 1 ສ່ວນ 2 ກຳລັງ n ແມ່ນບໍ່? ອັນນີ້ແມ່ນບໍ່? ແລ້ວເຮົາຈະເຮັດແນວໃດຕໍ່ໄປ? ຈາກຕົວນີ້ນີ້ມັນຈະເທົ່າກັບ ມັນຈະເທົ່າກັບ ຕັ້ງກຳລັງລົບ 1 ຂອງ 2 n 2 ກຳລັງ n ສ່ວນໃຫ້ 2 ກຳລັງ 2 n ບວກ 1. ເຮົາຈະຜັນປ່ຽນຄ້າຍຄືກັນກັບຂໍ້ທີ 20 ເລີຍເນາະ. 2 n ບວກ 1 ບວກໃຫ້ 1 ເນາະ. ໝາຍຄວາມວ່າຕົວນີ້ມັນຈະເທົ່າຕໍ່ໄປວ່າ ຕັ້ງກຳລັງລົບ 1 ຂອງ ພົດເທິງເຮົາຈະປ່ຽນແນວໃດໃຫ້ມັນເຂົ້າກັບສູດ? ພົດຢູ່ລຸ່ມເນາະ ມັນຈະເປັນອັນນີ້ 1 ບວກໃຫ້ 2 ກຳລັງ n ບວກ 1 ຄູນໃຫ້ 2 ກຳລັງ n ນະ 2 ກຳລັງ n ບວກ 1 ຄູນໃຫ້ 2 ກຳລັງ n ແລະ ຢູ່ເທິງໝາຍຄວາມວ່າມັນຕ້ອງເປັນ 2 ກຳລັງ n ບວກ 1 ລົບ 2 ກຳລັງ n. ແລະ ອັນນີ້ມັນຈະເຂົ້າສູດແມ່ນບໍ່? ມັນຈະເຂົ້າສູດ ແລະ ມັນຈະເທົ່າກັບເທົ່າໃດ? ຕັ້ງກຳລັງລົບ 1 ຂອງ 2 ກຳລັງ n ບວກ 1 ມາລົບໃຫ້ຕັ້ງກຳລັງລົບ 1 ຂອງ 2 ກຳລັງ n. ບັດນີ້ເຮົາຈະໄປຊອກຫາຜົນບວກຂອງ n ພົດທຳອິດຂອງມັນ. ເອົາໄດ້ Sn ຈະເທົ່າກັບ Sn ຈະເທົ່າກັບ ທຳອິດເປັນຕັ້ງກຳລັງລົບ 1 ຂອງເທົ່າໃດ? ເມື່ອ n ເທົ່າ 1 2 ກຳລັງ 2 ກຳລັງ 1 ບວກ 1 ເປັນ 2 ເນາະ. ຕັ້ງຂອງ 4 ເນາະ 4 2 ກຳລັງ 1 ບວກ 1 ເປັນ 2 2 ກຳລັງ 2 ເປັນ 4 ລົບໃຫ້ຕັ້ງກຳລັງລົບ 1 ຂອງ 2 ກຳລັງ 1 ເທົ່າ 2 ບວກ ຕັ້ງກຳລັງລົບໜຶ່ງຂອງສອງກຳລັງສາມ ສອງກຳລັງສາມເທົ່າແປດ ລົບຕັ້ງກຳລັງລົບໜຶ່ງຂອງສີ່ ບວກຕັ້ງກຳລັງລົບໜຶ່ງຂອງ 16 ແລ້ວກະລົບຕັ້ງກຳລັງລົບໜຶ່ງຂອງແປດ ແລ້ວກະບວກຈ້ຳໆໄປຮອດຕັ້ງກຳລັງລົບໜຶ່ງຂອງສອງກຳລັງອື່ນ ບວກໜຶ່ງ ລົບໃຫ້ຕັ້ງກຳລັງລົບໜຶ່ງຂອງສອງກຳລັງ n ນະ. ບັດນີ້ເຮົາຈະເຫັນວ່າຕົວນີ້ກັບຕົວນີ້ຈະລົບກັນໝົດໄປ ຕົວນີ້ກັບຕົວນີ້ຈະລົບກັນໝົດໄປ ແລະ ຈະມີຕົວລົບຕໍ່ໆກັນໄປນະ ຈົນຮອດຕົວສຸດທ້າຍ. ຕົວທີ່ເຫຼືອມັນຈະເຫຼືອແຕ່ຕັ້ງກຳລັງລົບໜຶ່ງຂອງສອງກຳລັງ n ລົບໃຫ້ຕັ້ງກຳລັງລົບໜຶ່ງຂອງສອງ ໝາຍຄວາມວ່າເຮົາຈະໄດ້ Sn ເທົ່າກັບຜົນບວກ n ພົດທຳອິດຂອງມັນ ຈະເທົ່າກັບຕັ້ງກຳລັງລົບໜຶ່ງຂອງສອງກຳລັງ n ລົບ ສອງກຳລັງ n ບວກໜຶ່ງເດີ ບໍ່ແມ່ນສອງກຳລັງ n ນະ ສອງກຳລັງ n ບວກໜຶ່ງ ລົບໃຫ້ຕັ້ງກຳລັງລົບໜຶ່ງຂອງສອງ. ດັ່ງນັ້ນເຮົາຈະໄດ້ S ຂອງ S ນີ້ຈະເທົ່າກັບຂອບເຂດຂອງ Sn ເມື່ອ n ກ້າວເຂົ້າຫາອະສົງໄຂ ຫຼືເທົ່າກັບຂອບເຂດຂອງ n ກ້າວເຂົ້າຫາອະສົງໄຂຂອງຕົວໃດ? ຕັ້ງກຳລັງລົບໜຶ່ງຂອງສອງກຳລັງ n ບວກໜຶ່ງ ລົບໃຫ້ຕັ້ງກຳລັງລົບໜຶ່ງຂອງສອງ ແລະ ອັນນີ້ຈະເທົ່າກັບຂອບເຂດ n ກ້າວເຂົ້າຫາອະສົງໄຂຂອງ ເຮົາເອົາຂອບເຂດເຂົ້າໄປເລີຍ ເອົາຂອບເຂດເຂົ້າໄປເລີຍ ເຮົາຈະໄດ້ ເມື່ອເອົາຂອບເຂດເຂົ້າໄປ ເຮົາຈະໄດ້ຕັ້ງກຳລັງລົບໜຶ່ງຂອງອະສົງໄຂນະ ລົບໃຫ້ຕັ້ງກຳລັງລົບໜຶ່ງຂອງສອງ ແລະ ຄ້າຍຄືກັນກັບເທິງ ມັນຈະເທົ່າກັບປີສ່ວນສອງ ລົບໃຫ້ຕັ້ງກຳລັງລົບໜຶ່ງຂອງສອງ ຄ້າຍຄືກັນກັບຂໍ້ 20 ເຮົາຈະໄດ້ອັນນີ້ຈະເທົ່າໂກຕັ້ງກຳລັງລົບໜຶ່ງຂອງສອງເນາະ ເທົ່າໂກຕັ້ງກຳລັງລົບໜຶ່ງຂອງສອງ ໝາຍຄວາມວ່າເຮົາຈະໄດ້ຜົນບວກບໍ່ສິ້ນສຸດຂອງມັນເທົ່າກັບໂກຕັ້ງກຳລັງລົບໜຶ່ງຂອງສອງ. ຜົນບວກບໍ່ສິ້ນສຸດຢູ່ໃນຊັ້ນ ມ.7 ເຮົາສັນຍະລັກດ້ວຍ S ຂອງອະສົງໄຂແມ່ນບໍ່? ແຕ່ວ່າເພິ່ນໃຫ້ສັນຍະລັກເປັນ S ສະນັ້ນເຮົາຈະເອົາເປັນ S ເນາະ ເອົາເປັນ S ເດີ. ເອົາ ຂໍ້ນັ້ນຈະເປັນຂໍ້ທີ 21 ນະ. ບັດນີ້ເບິ່ງຕໍ່ເປັນຂໍ້ທີ 22 ເບິ່ງຂໍ້ທີ 21 ນະ. ອັນນີ້ຈະຄ້າຍຄືກັນກັບຂໍ້ທີ 20 ເລີຍ ບໍ່ມີຫຍັງຕ່າງ. ບັດນີ້ເຮົາມາເບິ່ງຕໍ່ເປັນຂໍ້ທີ 22 ຂໍ້ທີ 22 ຈົ່ງພິສູດວ່າ ຈົ່ງພິສູດວ່າ ສຳລັບທຸກໆຮູບສາມແຈ ABC ທຸກໆຮູບສາມແຈ ABC ເຮົາມີຕັ້ງ A ສ່ວນສອງ ຂຽນແບບນີ້ ຕ່າງ A ສ່ວນສອງ ທັງໝົດກຳລັງສອງ ຮາກຂັ້ນສອງຂອງສອງ ບວກໃຫ້ຕ່າງ B ສ່ວນສອງ ທັງໝົດກຳລັງສອງ ຮາກຂັ້ນສອງຂອງສອງ ບວກຕ່າງ C ສ່ວນສອງ ທັງໝົດກຳລັງສອງ ໃຫຍ່ກວ່າ ຫຼື ເທົ່າກັບ ສາມກຳລັງໜຶ່ງ ລົບໃຫ້ຮາກຂັ້ນສອງຂອງສອງ. ໂອເຄເນາະ. ສຳລັບທຸກໆຮູບສາມເຈ A B C ເຮົາມີສິ່ງນີ້ເກີດຂຶ້ນ. ສະນັ້ນການພິສູດແບບນີ້ເຮົາຈະເຮັດແນວໃດ? ເຮົາຈະເຮັດແນວໃດ? ທຳອິດເຮົາຕ້ອງນຶກວ່າມັນເປັນອະສະເໝີຜົນເນາະ. ສະນັ້ນການພິສູດອະສະເໝີຜົນ ເຮົາຈະມີຈັກວິທີເພື່ອພິສູດ? ເຮົາພິສູດແບບຜັນປ່ຽນກໍໄດ້ເນາະ ຫຼືວ່ານອກຈາກຜັນປ່ຽນແລ້ວ ເຮົາຍັງມີອະສະເໝີຜົນໂກຊີ ອະສະເໝີຜົນບູຍາກອຟສະກີ ແລະກະອະສະເໝີຜົນເຈນເຊັນ ແລະກະອະສະເໝີຜົນອື່ນໆເນາະ ເຮົາມີຫຼາຍໆຢູ່. ອະສະເໝີຜົນຫຍັງ ອາຈານບໍ່ຈື່ລະ ຊື່ຂອງນັກຄະນິດສາດຣັດເຊຍ ເຈນເຊັນ ບູຍາ ນອກຈາກບູຍາແລ້ວ ຍັງມີອະສະເໝີຜົນອື່ນໆເນາະ ທີ່ເຮົານຳໃຊ້ເນາະ ເຮົານຳໃຊ້. ດັ່ງນັ້ນຂໍ້ນີ້ເຮົາຈະນຳໃຊ້ວິທີໃດ? ໂອເຄ ເຮົາເຫັນວ່າມັນເປັນ ຖ້າອາຈານວາງ f(x) ເທົ່າຕ່າງ x ເຮົາຈະໄດ້ຕ່າງ x ໜຶ່ງ ບວກຕ່າງ x ສອງ ບວກຕ່າງ x ສາມ ແມ່ນບໍ່? ຕ່າງ x ສາມ ຕົວນີ້ນີ້ ຕ່າງ A ສ່ວນສອງ ຕ່າງ A ສ່ວນສອງ ກັບຕ່າງ B ສ່ວນສອງ ຕ່າງ C ສ່ວນສອງນີ້ ອາຈານຈະໝາຍເປັນ x ໜຶ່ງ x ສອງ x ສາມ. ຄັນຊັ້ນ ໝາຍຄວາມວ່າ ມັນໝາຍຄວາມວ່າ ເຮົາຈະນຳໃຊ້ ເຮົາຈະໄດ້ f ໜຶ່ງ f x ໜຶ່ງ ບວກ f x ສອງ ບວກ f x ສາມ ໃຫຍ່ກວ່າ ຫຼື ເທົ່າກັບຈຳນວນໃດໜຶ່ງເນາະ. ສະນັ້ນການພິສູດບົດເລກກ່ຽວກັບ f x ນີ້ນະ ເຮົາຈະມີອະສະເໝີຜົນເຈນເຊັນນະ ເຮົາຈະມີອະສະເໝີຜົນເຈນເຊັນ ຊຶ່ງອະສະເໝີຜົນເຈນເຊັນເວົ້າວ່າແນວໃດ? ອະສະເໝີຜົນເຈນເຊັນເວົ້າວ່າແນວໃດ? ອະສະເໝີຜົນເຈນເຊັນ ເວົ້າວ່າ ກໍລະນີທີໜຶ່ງເນາະ ຖ້າ f x f ສອງຂີດ x ເນາະ ໃຫຍ່ກວ່າສູນ ໃຫຍ່ກວ່າ ຫຼື ເທົ່າກັບສູນ ເຮົາໄດ້ f ໜຶ່ງ f x ໜຶ່ງເນາະ f ໜຶ່ງ x f x ໜຶ່ງ ບວກ f x ສອງ ບວກ ຈ້ຳ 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 ບວກ f x n ສ່ວນ n ອັນນີ້ຈະໃຫຍ່ກວ່າ ຫຼື ເທົ່າກັບ f ຂອງ x ໜຶ່ງ ບວກ x ສອງ ບວກ ຈ້ຳ ຈ້ຳ ບວກ x n ສ່ວນ n. ອັນນີ້ແມ່ນກໍລະນີທີໜຶ່ງ. ກໍລະນີທີສອງ ຖ້າວ່າ f ສອງຂີດ x ນີ້ ນ້ອຍກວ່າ ຫຼື ເທົ່າກັບສູນ ເຮົາຈະໄດ້ຄືກັນນະ ໄດ້ຄືກັນ ແຕ່ເຄື່ອງໝາຍຈະປ່ຽນນະ f x ໜຶ່ງ ບວກ f x ສອງ ບວກຮອດ f x n ສ່ວນໃຫ້ n ນີ້ ຕົວນີ້ຈະນ້ອຍກວ່າ ຫຼື ເທົ່າກັບ f ຂອງ x ໜຶ່ງ ບວກ x ສອງ ບວກ ບວກ xn ສ່ວນ n ນະ ແນວນີ້. ດັ່ງນັ້ນ ທຳອິດ ເຮົາຈະນຳໃຊ້ອະສົມມະຜົນຈົນເສັ້ນ, ເຮົາຕ້ອງກວດເບິ່ງວ່າມັນຈະຖືກກັບກໍລະນີໃດ. ຖ້າວ່າ f ສອງຂີດ x ໃຫຍ່ກວ່າສູນ ໝາຍຄວາມວ່າເຮົາຈະນຳໃຊ້ອະສົມມະຜົນທຳອິດນະ. ຖ້າວ່າ f ສອງຂີດ x ນ້ອຍກວ່າ ຫຼື ເທົ່າກັບສູນ ເຮົາຈະນຳໃຊ້ອະສົມມະຜົນຢູ່ລຸ່ມ. ດັ່ງນັ້ນ ເຮົາວ່າ ທຳອິດເຮົາຕ້ອງວ່າ ເຮົາວາງ f x ເທົ່າກັບ ຕ່າງ x ກຳລັງ ກຳລັງນີ້ແມ່ນກຳລັງສອງຮາກຂັ້ນສອງຂອງສອງນະ ສອງຮາກຂັ້ນສອງຂອງສອງ. ສະນັ້ນເຮົາຈະຖອນໄດ້ວ່າ f ຂີດ x ເທົ່າໃດ? x ຈະຢູ່ໃນຫວ່າງໃດ? x ຈະຢູ່ໃນຫວ່າງແຕ່ສູນຫາ ປີສ່ວນສອງ ເພາະເຮົາຮູ້ວ່າ ມຸມໃນຮູບສາມແກນເມື່ອຫານສອງແລ້ວມັນຕ້ອງນ້ອຍກວ່າ ຫຼື ເທົ່າກັບ 90 ເນາະ ນ້ອຍກວ່າ ຫຼື ເທົ່າກັບ 90 ທຸກໆມຸມ. ສະນັ້ນເຮົາຈະໄດ້ f ຂີດ x ເທົ່າກັບເທົ່າໃດ? ມັນຈະເທົ່າກັບສອງ ຮາກຂັ້ນສອງຂອງສອງ ຄູນໃຫ້ໜຶ່ງບວກໃຫ້ ອັນນີ້ມັນຕາມສູດ ຕາມສູດໃດ? ຄວາມຈິງແລ້ວມັນຈະເປັນແບບນີ້ເນາະ ຄູນໃຫ້ຕ່າງ x ຂີດ ຄູນໃຫ້ຕ່າງ x ກຳລັງ ຄູນໃຫ້ຕ່າງ x ນະ ຕ່າງ x ກຳລັງສອງຮາກຂັ້ນສອງ ສອງລົບໜຶ່ງ ຫຼືມັນຈະເທົ່າກັບສອງຮາກຂັ້ນສອງຂອງສອງຄູນໃຫ້ຕ່າງຂອງ ຜົນຕຳລາຂອງຕ່າງ x ມັນຈະເທົ່າກັບໜຶ່ງບວກໃຫ້ຕ່າງກຳລັງສອງ x ເນາະ ໜຶ່ງບວກໃຫ້ຕ່າງກຳລັງສອງ x ຄູນໃຫ້ຕ່າງ x ກຳລັງສອງຮາກຂັ້ນສອງຂອງສອງລົບໜຶ່ງນະ. ອັນນີ້ເຮົາຈະໄດ້ f x ເທົ່າກັບຕົວນີ້ເນາະ. ບັດນີ້ເຮົາຕ້ອງໄປຊອກ f ສອງ x f ສອງຂີດ x ໝາຍຄວາມວ່າຜົນຕຳລາຂັ້ນສອງຂອງ f x f ສອງຂີດ x ຈະເທົ່າກັບເທົ່າໃດ? ຕົວນີ້ນີ້ ຖ້າເຮົາຄູນເຂົ້າມັນຈະເທົ່າກັບເທົ່າໃດ? ເຮົາຄິດໄລ່ໃຫ້ມັນຄືກັນ. ອັນນີ້ມັນຈະເທົ່າກັບ ຄູນເຂົ້າມາເທົ່າໃດ? ເຮົາຈະໄດ້ ຮາກຂັ້ນສອງຂອງສອງ ສອງຮາກຂັ້ນສອງຂອງສອງ ຄູນໃຫ້ຕ່າງ x ກຳລັງສອງ ຮາກຂັ້ນສອງຂອງສອງລົບໜຶ່ງ ບວກຕ່າງ x ກຳລັງສອງຮາກຂັ້ນສອງຂອງສອງບວກໜຶ່ງ. ໂອເຄ ໄດ້ແນວນີ້ນະ. ສະນັ້ນເຮົາຈະຖອນໄດ້ວ່າ f ສອງຂີດ x ນີ້ ມັນຈະເທົ່າກັບ ຕົວນີ້ເຮົາຂຽນຄືສອງຮາກຂັ້ນສອງຂອງສອງ ຄູນໃຫ້ຕົວຢູ່ ຕົວນີ້ນີ້ ຜົນຕຳລາຂອງມັນຈະເທົ່າກັບເທົ່າໃດ? ຜົນຕຳລາຂອງມັນຈະເທົ່າກັບ ສອງຮາກຂັ້ນສອງຂອງສອງລົບໜຶ່ງ ຄູນໃຫ້ໜຶ່ງບວກຕ່າງກຳລັງສອງ x ໜຶ່ງບວກຕ່າງກຳລັງສອງ x ມາຈາກຕ່າງ ຜົນຕຳລາຂອງຕ່າງ x ເດີ ແລະກໍຈະຄູນໃຫ້ຕ່າງ x ທັງໝົດກຳລັງສອງຮາກຂັ້ນສອງຂອງສອງລົບສອງ ບວກສ 2 ຮາກຂັ້ນ 2 ຂອງ 2 ບວກ 1 ຄູນໃຫ້ 1 ບວກຕ່າງກຳລັງ 2x ຕ່າງ x ກຳລັງ 2 ຮາກຂັ້ນ 2 ຂອງ 2 ເນາະ. ດຽວນີ້ ເຮົາຈະເຫັນວ່າໂຕນີ້ມັນຈະໃຫຍ່ກວ່າ 0 ເນາະ, ມັນຈະໃຫຍ່ກວ່າ 0. ເປັນຫຍັງ? ເພາະວ່າເຮົາຈະເຫັນວ່າ 2 ຮາກຂັ້ນ 2 ຂອງ 2 ກໍໃຫຍ່ກວ່າ 0 ແລ້ວ, 2 ຮາກຂັ້ນ 2 ຂອງ 2 ລົບ 1 ຄູນໃຫ້ 1 ບວກຕ່າງກຳລັງ 2, ຈຳນວນກຳລັງ 2 ຕ້ອງໃຫຍ່ກວ່າ 0 ແລະ ໂຕນີ້ນີ້ກໍເປັນ 2 ເນາະ, ເປັນກຳລັງ 2 ໄດ້ຄືກັນ. ສະນັ້ນເຮົາຈະເຫັນວ່າ f 2 ຂີດ x ນີ້ນີ້ ໃຫຍ່ກວ່າ ຫຼື ເທົ່າກັບ 0 ນະ, f 2 ຂີດ x ໃຫຍ່ກວ່າ ຫຼື ເທົ່າກັບ 0 ສຳລັບທຸກໆຄ່າຂອງ x ທີ່ຢູ່ໃນຫວ່າງແຕ່ 0 ຫາ ປີສ່ວນ 2. ດັ່ງນັ້ນເຮົານຳໃຊ້ອະສະມະຜົນເຈນເຊັນນະ, ນຳໃຊ້ອະສະມະຜົນເຈນເຊັນເຮົາໄດ້ ຜົນເຈນເຊັນເຮົາໄດ້ ນຳໃຊ້ອະສະມະຜົນເຈນເຊັນ ເຮົາຈະໄດ້ຫຍັງແດ່? ເຮົາຈະໄດ້ 1 ສ່ວນ 3 ຂອງ f x 1 ບວກ f x 2 ບວກ f x 3 ອັນນີ້ຈະໃຫຍ່ກວ່າ ຫຼື ເທົ່າກັບ f ຂອງ x 1 ບວກ x 2 ບວກ x 3 ສ່ວນ ສ່ວນ 3 n ເທົ່າ 3 ນະ, ເຊິ່ງໂຕນີ້ມັນຈະທຽບເທົ່າກັບວ່າ 1 ສ່ວນ 3 ຂອງ f ຂອງ a ສ່ວນ 2 ບວກ ເອີຍ ບໍ່ແມ່ນ ຕ່າງເນາະ, ຕ່າງຂອງ a ສ່ວນ 2 ຕ່າງຂອງ a ສ່ວນ 2 ບວກຕ່າງ b ສ່ວນ 2 ບວກຕ່າງ c ສ່ວນ 2 ອັນນີ້ໃຫຍ່ກວ່າ ຫຼື ເທົ່າກັບ f ຂອງ ເອົາຕ່າງຂອງ ຕ່າງຂອງເທົ່າໃດ? a ສ່ວນ 2 ບວກ b ສ່ວນ 2 ບວກ c ສ່ວນ 2 ທັງໝົດສ່ວນ 3 ຊຶ່ງບົດນີ້ມັນຈະທຽບເທົ່າກັບວ່າເທົ່າໃດ? ໂຕນີ້ເຮົາວາງ f ເທົ່າກັບຕ່າງກຳລັງຮາກຂັ້ນ 2 ຂອງ 2 ສ່ວນ 2 ຮາກຂັ້ນ 2 ຂອງ 2 ເດີ. ສະນັ້ນ ຕອນນີ້ເຮົາຍັງຂຽນບໍ່ຄົບເທື່ອເນາະ. ຕ່າງ a ສ່ວນ 2 ທັງໝົດກຳລັງ 2 ຮາກຂັ້ນ 2 ຂອງ 2 ອັນນີ້ຄືກັນ b ສະນັ້ນອັນນີ້ຈະກຳລັງ ທັງໝົດກຳລັງ 2 ຮາກຂັ້ນ 2 ຂອງ 2 ສ່ວນ 2 ນະ ແບບນີ້. ຕໍ່ໄປ ມັນຈະເທົ່າກັບເທົ່າໃດ? ຈະທຽບເທົ່າກັບວ່າ 1 ສ່ວນ 3 ຕ່າງຂອງ ເຮັດແນວນີ້ນະ ເຮັດແນວນີ້ ເຮົາຈະເຫັນວ່າ ເອົາ 3 ຄູນຂຶ້ນໄປເບື້ອງນັ້ນເນາະ ເຮົາຈະເຫັນວ່າມັນຈະໄດ້ຕ່າງ a ສ່ວນ 2 ເອົາ 3 ຄູນຂຶ້ນໄປເບື້ອງນັ້ນ ເຮົາຈະໄດ້ຕ່າງຂອງ a ສ່ວນສອງທັງໝົດກຳລັງສອງ ຮາກຂັ້ນສອງສອງ ບວກຕ່າງ b ສ່ວນສອງທັງໝົດກຳລັງ ບວກຕ່າງ c ສ່ວນສອງທັງໝົດກຳລັງສອງ ຮາກຂັ້ນສອງຂອງສອງ. ຕົວນີ້ຈະໃຫຍ່ກວ່າ ຫຼື ເທົ່າກັບສາມເທື່ອຕ່າງຂອງເທົ່າໃດ? ຕ່າງຂອງ a ບວກ b ບວກ c ສ່ວນສອງເນາະ ໝາຍຄວາມວ່າມັນຈະເປັນ a ບວກ b ບວກ c ສ່ວນຫົກເນາະ ສ່ວນຫົກ ກຳລັງ ທັງໝົດກຳລັງສອງ ຮາກຂັ້ນສອງ ສອງ ສອງ ຮາກຂັ້ນສອງຂອງສອງ. ເອົາ ໄລ່ຕໍ່ໄປເບິ່ງ ຈະທຽບເທົ່າກັບວ່າ ຕ່າງ a ສ່ວນສອງ ກຳລັງສອງ ຮາກຂັ້ນສອງຂອງສອງ ບວກຕ່າງ b ສ່ວນສອງທັງໝົດກຳລັງສອງ ຮາກຂັ້ນສອງຂອງສອງ ບວກຕ່າງ c ສ່ວນສອງ ທັງໝົດກຳລັງສອງ ຮາກຂັ້ນສອງຂອງສອງ. ອັນນີ້ໃຫຍ່ກວ່າ ຫຼື ເທົ່າກັບ ເຮົາຮູ້ວ່າຜົນບວກຂອງສາມມຸມໃນເທົ່າ 180 ແມ່ນບໍ່? 180 ຫານຫົກຈະເທົ່າກັບ ປີສ່ວນຫົກນະ ປີສ່ວນຫົກ ສາມຕ່າງຂອງປີສ່ວນຫົກ ຕ່າງປີສ່ວນຫົກ ທັງໝົດກຳລັງສອງ ຮາກຂັ້ນສອງຂອງສອງ. ແລ້ວອັນນີ້ຈະເທົ່າເທົ່າໃດ? ສາມຄູນໃຫ້ຕ່າງຂອງປີສ່ວນຫົກເທົ່າເທົ່າໃດ? ຕ່າງປີສ່ວນຫົກຈະເທົ່າກັບ ຕ່າງປີສ່ວນຫົກເທົ່າໜຶ່ງສ່ວນຮາກຂັ້ນສອງຂອງສາມ ແມ່ນບໍ່? ທັງໝົດກຳລັງສອງ ຮາກຂັ້ນສອງຂອງສອງ. ແລະ ຕົວນີ້ຈະເທົ່າກັບສາມກຳລັງ ສາມກຳລັງ ໜຶ່ງລົບຮາກຂັ້ນສອງຂອງສອງນະ ໜຶ່ງລົບຮາກຂັ້ນສອງຂອງສອງ. ດັ່ງນັ້ນເຮົາຈະໄດ້ ດັ່ງນັ້ນເຮົາໄດ້ຕ່າງ a ສ່ວນສອງທັງໝົດກຳລັງ ບວກຕ່າງ b ສ່ວນສອງທັງໝົດກຳລັງສອງ ຮາກຂັ້ນສອງຂອງສອງ ບວກຕ່າງ c ສ່ວນສອງທັງໝົດກຳລັງສອງ ຮາກຂັ້ນສອງຂອງສອງ. ອັນນີ້ຈະໃຫຍ່ກວ່າ ຫຼື ເທົ່າກັບສາມກຳລັງໜຶ່ງ ໜຶ່ງລົບໃຫ້ສອງ ຮາກຂັ້ນສອງ ຮາກຂັ້ນສອງຂອງສອງນະ. ໂອເຄ ອັນນີ້ແມ່ນຂໍ້ທີ 22 ຂໍ້ທີ 22 ນະ ຂໍ້ທີ 22 ເວົ້າແນວນີ້ ແລະ ຄຳຕອບຂອງມັນແມ່ນແນວນີ້ເນາະ. ດັ່ງນັ້ນ ບັດນີ້ເພື່ອຈະບໍ່ເສຍເວລາ ເຮົາໄປເບິ່ງຕໍ່ແມ່ນຂໍ້ທີ 24 ເລີຍ. ຂໍ້ທີ 24 ຈະເປັນການຄິດໄລ່ ຂໍ້ທີ 24 ໃຫ້ກຳນົດໃຫ້ນະ Sn ນີ້ຈະເທົ່າກັບຜົນບວກ i ແຕ່ໜຶ່ງຫາ k ນະ k ແຕ່ໜຶ່ງຫາ n ໜຶ່ງຫາ n ຂອງ k ສ່ວນໃຫ້ k ບວກໜຶ່ງ ເວັກເຕີລຽນ. ຈົ່ງຊອກຫາຄ່າຂອງ ຈົ່ງຊອກຄ່າຂອງ p ເທົ່າກັບໜຶ່ງລົບໃຫ້ s ຂອງ 2016 ສ່ວນໃຫ້ໜຶ່ງລົບ s ຂອງ 2017 ນະ, ໜຶ່ງລົບ s ຂອງ 2017. ໂອເຄ ເຮົາຈະແກ້ແນວໃດນະ? ເຮົາຈະແກ້ແນວໃດ? ທຳອິດຄືອາຈານໄດ້ບອກຕະຫຼອດວ່າ ຖ້າວ່າມັນເປັນຜົນບວກຂອງຫຼາຍໆຈຳນວນໃນນີ້ເນາະ ເຮົາຕ້ອງເຮັດແນວໃດ? ເຮົາຕ້ອງແຍກພົດທົ່ວໄປຂອງມັນອອກກ່ອນ. ຫຼັງຈາກນັ້ນເມື່ອເອົາບວກເຂົ້າກັນເນາະ ເພື່ອໃຫ້ມັນມີຕົວທີ່ວ່າບວກລົບກັນໝົດໄປໃນຕົວຂອງມັນ. ສະນັ້ນຈະເຮັດໃຫ້ການຄິດໄລ່ຂອງເຮົາງ່າຍຂຶ້ນ, ຈະເຮັດໃຫ້ການຄິດໄລ່ຂອງເຮົາງ່າຍຂຶ້ນ. ດັ່ງນັ້ນ ຈາກຕົວນີ້ນະ ຈາກ s ເທົ່າກັບ Sn ນີ້ເທົ່າກັບຜົນບວກ k ແຕ່ໜຶ່ງຫາ n ຂອງ k ສ່ວນໃຫ້ k ບວກໜຶ່ງ ເວັກເຕີລຽນ. ເຮົາມີພົດທົ່ວໄປແມ່ນ ພົດທົ່ວໄປແມ່ນຫຍັງ? An ເທົ່າກັບ n ກຳລັງ ເທົ່າກັບ n ສ່ວນໃຫ້ n ສ່ວນໃຫ້ n ບວກໜຶ່ງເນາະ ເວັກເຕີລຽນ. n ເທົ່າກັບ n ສ່ວນໃຫ້ n ບວກໜຶ່ງ ເວັກເຕີລຽນ. ຊຶ່ງຕົວນີ້ມັນຈະເທົ່າກັບໜຶ່ງສ່ວນໃຫ້ n ນີ້ມັນຈະເປັນ n ນີ້ມັນຈະເປັນ n ລົບໜຶ່ງ n ບວກໜຶ່ງ ລົບເທົ່າໃດ? ຈະເປັນອັນນີ້ນະ ໜຶ່ງສ່ວນໃຫ້ n ເວັກເຕີລຽນ ລົບໃຫ້ໜຶ່ງສ່ວນ n ບວກໜຶ່ງ ເວັກເຕີລຽນ. n ບວກໜຶ່ງ ເວັກເຕີລຽນ ເບິ່ງ. ມັນຈະເປັນ ເດີ ເບິ່ງກ່ອນ ເບິ່ງກ່ອນ n ບວກໜຶ່ງ ເວັກເຕີລຽນ n ເວັກເຕີລຽນ n ບວກໜຶ່ງ n ໂອເຄ ຖືກແລ້ວນະ ຖືກແລ້ວ. ເພາະວ່າມັນເປັນອັນນີ້ ມັນຈະເປັນ ເມື່ອເຮົາຄຳນວນອອກມາ ມັນຈະເປັນ n ບວກໜຶ່ງ ເວັກເຕີລຽນ ລົບ n ເວັກເຕີລຽນ ສ່ວນໃຫ້ n ເວັກເຕີລຽນ ສ່ວນໃຫ້ n ບວກໜຶ່ງ. ສະນັ້ນ ເມື່ອເອົາຕົວນີ້ນີ້ ຕົວນີ້ມັນຈະເທົ່າກັບ n ບວກໜຶ່ງ ຄູນໃຫ້ n ເວັກເຕີລຽນ ລົບ n ເວັກເຕີລຽນ ສ່ວນໃຫ້ n ເວັກເຕີລຽນ n ບວກໜຶ່ງ ເວັກເຕີລຽນ ແລະ ກັບຕົວນີ້ກັບຕົວນີ້ນີ້ຈະຫານກັບຕົວນີ້ໝົດໄປ. ດັ່ງນັ້ນຖືກແລ້ວເນາະ ຖືກ. ວິທີການແຍກອອກມາ ເຮົາຕ້ອງຄິດແນວນີ້ນະ ເຮົາຕ້ອງຄິດແນວນີ້. ສະນັ້ນ ຕົວນີ້ມັນຈະ ອາດຈະໄດ້ແບບນີ້ເນາະ ໄດ້ແບບນີ້. ດັ່ງນັ້ນ A1 ເທົ່າເທົ່າໃດ? A1 ຈະເທົ່າກັບໜຶ່ງສ່ວນໜຶ່ງເວັກເຕີລຽນ ລົບໃຫ້ໜຶ່ງສ່ວນສອງເວັກເຕີລຽນ. A2 ຈະເທົ່າກັບໜຶ່ງສ່ວນສອງເວັກເຕີລຽນ ລົບໃຫ້ໜຶ່ງສ່ວນສາມເວັກເຕີລຽນ. A3 ໜຶ່ງສ່ວນສາມ ລົບໜຶ່ງສ່ວນສີ່ ຈ້ຳ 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 ໄປຮອດ An ໜຶ່ງສ່ວນ n ລົບໃຫ້ໜຶ່ງສ່ວນ n ບວກໜຶ່ງ ບວກເຂົ້າກັນນະ ບວກເຂົ້າກັນເຮົາໄດ້ ບວກເຂົ້າກັນເຮົາໄດ້ Sn ນີ້ຈະເທົ່າກັບ A1 ບວກ A2 ບວກ A3 ຈົນຮອດ An ນະ A1 ບວກ A2 ບວກ A3 ບວກຈົນຮອດ An ແລະ ຕົວນີ້ມັນຈະເທົ່າກັບໜຶ່ງສ່ວນໃຫ້ໜຶ່ງແຟັກໂຕຣຽນລົບໜຶ່ງສ່ວນສອງແຟັກໂຕຣຽນບວກໜຶ່ງສ່ວນສອງແຟັກໂຕຣຽນລົບໜຶ່ງສ່ວນສາມບວກໜຶ່ງສ່ວນສາມລົບໜຶ່ງສ່ວນສີ່ ແລ້ວກໍບວກຕໍ່ໆໄປຮອດໜຶ່ງສ່ວນເທົ່າໃດ n ນະ ລົບໜຶ່ງສ່ວນ n ບວກໜຶ່ງ ແລະ ມັນຈະເທົ່າກັບ ນີ້ ຕົວນີ້ກັບຕົວນີ້ຈະໝົດໄປນະ ແລ້ວມັນຈະມີຕົວໝົດໄປຈົນຮອດຕົວນີ້ ຕົວທີ່ເສດຂອງມັນຈະເທົ່າກັບໜຶ່ງສ່ວນໃຫ້ໜຶ່ງແຟັກໂຕຣຽນລົບໃຫ້ໜຶ່ງສ່ວນ n ບວກໜຶ່ງແຟັກໂຕຣຽນນະ ຫຼື ຕົວນີ້ຖ້າຄຳນວນມັນຈະເທົ່າກັບ n ບວກໜຶ່ງແຟັກໂຕຣຽນບວກໜຶ່ງ ລົບໜຶ່ງນະ ລົບໜຶ່ງ ສ່ວນໃຫ້ n ບວກໜຶ່ງແຟັກໂຕຣຽນ ໝາຍຄວາມວ່າ Sn ຈະເທົ່າກັບ Sn ນີ້ຈະເທົ່າກັບ n ບວກໜຶ່ງແຟັກໂຕຣຽນລົບໜຶ່ງສ່ວນໃຫ້ n ບວກໜຶ່ງແຟັກໂຕຣຽນນະ. ແລ້ວບັດນີ້ເຮົາຕ້ອງການຊອກແມ່ນໜຶ່ງລົບໃຫ້ S ຂອງ 2016 ໝາຍຄວາມວ່າ S ຂອງ 2016 ຈະເທົ່າກັບ ເຮົາໄດ້ນະ ເຮົາໄດ້ S ຂອງ 2016 ນີ້ ມັນຈະເທົ່າກັບ 2017 ແຟັກໂຕຣຽນລົບໜຶ່ງສ່ວນໃຫ້ 2017 ແຟັກໂຕຣຽນ ແລະ S ຂອງ 2017 ເດ ຈະເທົ່າກັບ 2018 ແຟັກໂຕຣຽນລົບໜຶ່ງສ່ວນໃຫ້ 2018 ແຟັກໂຕຣຽນນະ. ດັ່ງນັ້ນເຮົາຊອກ P ເທົ່າກັບໜຶ່ງລົບໃຫ້ S ຂອງ 2016 ສ່ວນໃຫ້ໜຶ່ງລົບໃຫ້ S ຂອງ 2017 ນີ້ ມັນຈະເທົ່າກັບໜຶ່ງລົບໃຫ້ 2017 ແຟັກໂຕຣຽນລົບໜຶ່ງສ່ວນ 2017 ແຟັກໂຕຣຽນ ແລະ ມາສ່ວນໃຫ້ໜຶ່ງລົບໃຫ້ 2018 ແຟັກໂຕຣຽນລົບໜຶ່ງສ່ວນໃຫ້ 2018 ແຟັກໂຕຣຽນ. ອັນນີ້ຈະເທົ່າກັບເທົ່າໃດ? 2017 ແຟັກໂຕຣຽນ ໜຶ່ງສ່ວນ 2017 ມັນຈະເທົ່າໜຶ່ງສ່ວນ 17 ແຟັກໂຕຣຽນ ສ່ວນໃຫ້ໜຶ່ງສ່ວນ 2018 ເປັກຕາເລຍ ຫຼືຈະເທົ່າກັບ 2018 ເປັກຕາລຽນ ສ່ວນ 2017 ເປັກຕາລຽນ ແລ້ວອັນນີ້ຈະເທົ່າ 2018 ນະ 2018 ເທົ່າ 2018. ຍ້ອນຫຍັງ? ຍ້ອນວ່າມັນຈະເທົ່າແນວນີ້ນະ. ສາເຫດຂອງມັນຍ້ອນວ່າເປັກຕາລຽນເຮົາຈະຄຳນວນຢູ່ໃນຊັ້ນ ມ.6 ແລ້ວ ມັນຈະເທົ່າກັບເທົ່າໃດ? 2018 ຄູນໃຫ້ 2017 ເປັກຕາລຽນ ສ່ວນ 2017 ເປັກຕາລຽນ. ຕົວນີ້ກັບຕົວນີ້ຫານກັນໝົດໄປ ມັນຈະເທົ່າກັບ 2018. ດັ່ງນັ້ນ T ນະ ຈະເທົ່າກັບ 2018 T ຈະເທົ່າກັບ 2018. ອັນນີ້ຈະເປັນຄຳຕອບຂອງຂໍ້ທີ 23 ນະ ຂໍ້ທີ 23. ຢູ່ໃນຂໍ້ທີ 23 ເພິ່ນໃຫ້ເຮົາຊອກ S ຂອງ 2016 ແລະກໍ S ຂອງ 2017 ນະ. ສະນັ້ນ ດັ່ງທຳອິດເຮົາຕ້ອງຊອກໃຫ້ໄດ້ S ທົ່ວໄປກ່ອນ Sn ກ່ອນ ຫຼັງຈາກນັ້ນເຮົາຈະແທນ 2016 2017 ໃສ່ ແລ້ວເຮົາຈະຊອກ Sn ດ້ວຍວິທີແບບນີ້ນະ ດ້ວຍວິທີທີ່ອາຈານໄດ້ບອກວ່າ ເຮົາຈະຕ້ອງແຕກພົດທົ່ວໄປ An ຂອງມັນອອກເປັນແຕ່ລະພົດ ເພື່ອເວລາມາບວກກັນ ມັນຈະມີຕົວລົບກັນໝົດໄປ ເພື່ອຈະງ່າຍໃນການຄິດໄລ່ນະ. ດັ່ງນັ້ນ ສຳລັບວິດີໂອໃນມື້ນີ້ ເຮົາຈະແກ້ແຕ່ຮອດແຕ່ຂໍ້ທີ 23 ເນາະ. ວິດີໂອໜ້າເຮົາຈະມາແກ້ຕໍ່ຈາກຂໍ້ທີ 24 ໄປ. ສຳລັບມື້ນີ້ເຮົາຮຽນສ່ຳນີ້ກ່ອນ. ຄືທີ່ອາຈານໄດ້ເວົ້າເນາະ ຄັນນ້ອງໃດສົນໃຈຢາກຮຽນຄະນິດສາດ ກໍເຂົ້າໄປຕິດຕາມ YouTube ຊ່ອງ YouTube ແລ້ວກະອາຈານມີປຶ້ມຂາຍ ຄັນນ້ອງໃດສົນໃຈຢາກຊື້ກໍຕິດຕໍ່ມານະ ຕິດຕໍ່ມາເດີ. ມື້ນີ້ເຮົາ